ພຸ້ນ ເຕັມເບິດ ຂ້າງຫຼັງນີ້. ນີ້ພີ່ນ້ອງ ສະບາຍດີ ສະຫວັດດີຄັບພີ່ນ້ອງ ບ່າວເຈີວັນນາ Channel ພີ່ນ້ອງ. ມື້ນີ້ເຂົ້າມາອັບເດດສວນຜັກເນາະ ເບິ່ງແປງຜັກພີ່ນ້ອງ ປູກໃໝ່. ຊື້ປຸ໋ຍມາໄດ໋ ເຫັນບໍ່? ກຳລັງງາມພີ່ນ້ອງເອີຍ. ເອົາໃສ່ສະປຣິງເກີ ຫົດຜັກນະ. ຫຼາຍສິ່ງຫຼາຍຢ່າງພີ່ນ້ອງເອີຍ ບັນຍາກາດຍາມແລງໆ ເປັນແຖວຢູ່ນີ້ນີ້ ແມ່ນເຮັດຂ້າງມະເຂືອເທດເນາະພີ່ນ້ອງ ເນື່ອງຈາກໄມ້ເຮົາກໍບໍ່ມີເນາະ ກໍເລີຍເຮັດແບບນີ້ເອົາ ໄມ້ກໍຫາຍາກແດ່. ບັນຍາກາດສວນຜັກເຮົາ ມື້ຄືນນີ້ກະຕັດກະເພົາໄປພີ່ນ້ອງ ຈົນບາງ ປະມານ 4-5 ໂລ ຫຼາຍຢູ່ເນາະພີ່ນ້ອງ. ຍ່າງເຂົ້າໄປເບິ່ງທາງໃນກັນພີ່ນ້ອງ. ຕອນນີ້ເຮົາໃສ່ສະປຣິງເກີຫົດເນາະ ມັນກໍບໍ່ໄດ້ລາກສາຍ ມັນກໍງ່າຍກວ່າກັນ. ນີ້ພີ່ນ້ອງ ແປງນັ້ນຊິເປັນບັກແຕງເນາະພີ່ນ້ອງເນາະ. ບໍ່ໄດ້ຖ່າຍຄລິບໂດນເດ້ພີ່ນ້ອງເອີຍ ເກືອບ 10 ວັນເນາະ ເພາະວ່າງານຫຼາຍໆ. ແຕງພີ່ນ້ອງນີ້ ແຕງກວາເນາະ ແຕງລູກເລັກຫັ້ນນະ ກຳລັງງອກ. ໃນຂຸມນີ້ຊິເປັນບັກເຂືອ ນີ້ທຸກຄົນ. ໂອ້ ນົກມັນລົງມາ. ເບິ່ງບັນຍາກາດພີ່ນ້ອງ ສວນຜັກ ທີມງານເຮົາ ມີຄອມເມັນເຂົ້າມາເນາະວ່າ ເປັນຫຍັງຄືບໍ່ເຮັດແປງດີໆ ວ່າຊັ້ນ. ກະເຮັດແບບນີ້ນະພີ່ນ້ອງເນາະ ກະບໍ່ໄດ້ແບບວ່າຊິເຮັດແບບຈິງຈັງ ເຮັດຂາຍເນາະ ເຮັດກິນຊື່ໆເນາະພີ່ນ້ອງເນາະ. ກໍເລີຍບໍ່ໄດ້ເຮັດແບບວ່າໃນມາດຕະຖານຫັ້ນນະ ເຮົາກໍເຮັດໄປຕາມນີ້ແຫຼະ ຕາມມີຕາມເກີດວ່າຊັ້ນຊະ. ແປງກໍຊິປະມານນີ້ແຫຼະພີ່ນ້ອງ ເຮັດແປງກໍໄດ້. ນີ້ຊິເປັນຜັກກາດເນາະ ທາງນີ້ກໍແມ່ນຜັກກາດຄືກັນ. ຫົດນ້ຳພີ່ນ້ອງ ເພາະວ່າຊ່ວງນີ້ຝົນບໍ່ຕົກເລີຍ. ເຂືອເທດກໍກຳລັງງາມເນາະພີ່ນ້ອງເນາະ ຫຼັງຈາກທີ່ປູກໄປກໍປະມານອາທິດກວ່າແລ້ວເດ້. ນີ້ພີ່ນ້ອງ ເປັນແຖວຢູ່ນີ້ ທີ່ເຮັດຄ້າງໄວ້ແມ່ນບັກເຂືອເທດເບິດເນາະ. ທາງໃນຄືກັນ ບໍ່ທັນໄດ້ໃສ່ເຊືອກ ຢ້ານຄົນຢຽບພີ່ນ້ອງເອີຍ ກໍໄດ້ເຮັດແບບນີ້. ນີ້ ມາເບິ່ງທາງຫຼັງ ກໍພໍໄດ້ຢູ່ໄດ້ກິນຢູ່ຄັບພີ່ນ້ອງ. ເຂົ້າໂພດນັ້ນນີ້ເນາະ ບໍ່ແມ່ນຫຍ້າເດ້ນີ້ ເຂົ້າໂພດ. ເດ້ ປູກໄປຕາມແຖວນີ້ ກໍບໍ່ຫຼາຍດອກ ສ່ຳກິນ. ຖົ່ວພີ່ນ້ອງເອີຍ ຖົ່ວເປັນຫຼາຍຂະໜາດເລີຍ. ເບິ່ງໝາກຖົ່ວພີ່ນ້ອງ ພຸ້ນນະ ປາດທິໂທ ທາງໃນພຸ້ນພີ່ນ້ອງເອີຍ ເປັນແທ້ເປັນວ່າ. ເຂືອເທດກໍຍັງບໍ່ທັນເບິດເນາະພີ່ນ້ອງເນາະ ຕົວດິບກໍຍັງມີ ພໍໄດ້ໃສ່ສົ້ມຕຳຢູ່. ຖົ່ວທາງໃນພຸ້ນກໍມີ ຢູ່ພຸ້ນກໍມີເນາະ. ທາງຫຼັງນີ້ກໍຊິບໍ່ທັນງາມປານໃດພີ່ນ້ອງ ມັນຢາກບາງແດ່ ເພາະວ່າມື້ຄືນນີ້ກໍຕັດກະເພົາໄປເນາະ ຕັດອອກໄປຫຼາຍເຕີບພີ່ນ້ອງ ສົ່ງໃຫ້ເຂົາໄປໃຊ້ເນາະ. ນີ້ບັນຍາກາດພີ່ນ້ອງ ປູກໝາກຖົ່ວ ຊ່ຳນີ້ກະພໍໄດ້ຕຳຢູ່ພີ່ນ້ອງ. ມີໂຕງາມແດ່ ໂຕບໍ່ງາມແດ່ ນີ້ເດ້ ຖົ່ວແດງພີ່ນ້ອງເອີຍ ຕຳກິນກັບທອດປານີ້ແຊບ. ເບິ່ງບັນຍາກາດ ສຳລັບທ່ານຜູ້ຊົມທີ່ເຂົ້າມາຮັບຊົມຄລິບ ກະຢ່າລືມເປັນກຳລັງໃຈບ່າວເຈີແດ່ເດີພີ່ນ້ອງເນາະ. ເພາະວ່າຊ່ວງນີ້ກະບໍ່ຄ່ອຍໄດ້ຖ່າຍຄລິບປານໃດພີ່ນ້ອງເອີຍ ວຽກງານຫຼາຍໆ. ນີ້ເນາະທຸກຄົນເນາະ ຄືສິ່ງທີ່ເຮົາເຮັດມາເນາະທຸກຄົນ ທັງໝົດ ເຫດຜົນກະເພື່ອການປະຢັດເນາະ ຂອງການມາທຳງານພີ່ນ້ອງ ປະຢັດຄ່າໃຊ້ຈ່າຍ ຄ່າກັບເຂົ້າພີ່ນ້ອງເອີຍ. ບາງສິ່ງບາງຢ່າງເຮົາກະເຮັດເອງ ເຮົາກະບໍ່ໄດ້ຊື້ເຂົາເນາະທຸກຄົນເນາະ. ປະມານນີ້ນະພີ່ນ້ອງ ກະຊ່ວຍເຫຼືອທາງຮ້ານແດ່ເນາະ ເພາະວ່າເຮົາກະປູກຫຼາຍຢ່າງເນາະ ບາງທີຄືກະເພົາຈັ່ງຊີ້ ທາງຫຼັງ ກະພໍໄດ້ເອົາໄປໃສ່ອາຫານເນາະທຸກຄົນເນາະ ກະພໍໄດ້ກິນນະຄັບ ພໍໄດ້ຂາຍນະຄັບເນາະ ຊ່ວຍເຫຼືອກັນໄປນະຄັບພີ່ນ້ອງ ບໍ່ໜ້ອຍກະຫຼາຍ ຜົມວ່າ ແນ່ນອນນະຄັບເນາະ ມັນຕ້ອງໄດ້ໃຊ້ນະຄັບພີ່ນ້ອງ. ຄົນອື່ນອາດຊິມອງວ່າ ເຮັດມັນກະເມື່ອຍຊື່ໆເນາະ ເຮົາກະບໍ່ໄດ້ເງິນອີ່ສັງໜັກໜາເນາະ ຂາຍກະບໍ່ໄດ້ຂາຍ ພີ່ນ້ອງ ຊື້ກະບໍ່ໄດ້ຊື້ ກະເຮັດໄປເນາະພີ່ນ້ອງເນາະ. ໜຶ່ງມາກະ ມັນເປັນຄວາມມັກສ່ວນໂຕນີ້ ໃນການປູກ ແຕ່ເຂົາກະສະໜັບສະໜູນນະຄັບພີ່ນ້ອງ ກະບໍ່ໄດ້ຕໍ່ຕ້ານນະຄັບພີ່ນ້ອງ ຢາກເຮັດກະເຮັດນະຄັບຜົມ ຂໍແຕ່ເຮົາເຮັດໄດ້ນະຄັບເນາະ. ບາງຄົນວ່າທຳງານ ແລ້ວຍັງມີເວລາມາເຮັດນະຄັບພີ່ນ້ອງ ມັນບໍ່ແມ່ນຈັ່ງຊັ້ນນະຄັບພີ່ນ້ອງເນາະ ກະຄືເວລາວ່າງນະຄັບເນາະ ດີກວ່າເຮົາຊິນັ່ງແນມເບິ່ງໜ້າກັນ ເຮົາກະອາໄສເວລາວ່າງມາເຮັດໃຫ້ມັນເປັນປະໂຫຍດນະຄັບພີ່ນ້ອງເນາະ. ຢ່າງໜ້ອຍກະພໍໄດ້ຊ່ວຍເຫຼືອກັນໄປນະຄັບພີ່ນ້ອງ ກັບເຂົ້າກັບນ້ຳພະນັກງານນະຄັບ ກະພໍໄດ້ກິນແຫຼະພີ່ນ້ອງ. ກະພະຍາຍາມປູກຫຼາຍຢ່າງນະຄັບພີ່ນ້ອງ ຄ່ອຍຂະຫຍາຍໄປເລື້ອຍໆນະຄັບເນາະ ເພາະວ່າປູກຫຼາຍມັນກະຕ້ອງໄດ້ດູແລຫຼາຍເນາະ ເຊິ່ງວ່າເຮົາກະອາໄສແບບຫຼັງເລີກງານເນາະ ມາດູແລມາຫຍັງມັນເນາະທຸກຄົນເນາະ. ຖ້າເຮົາຊິເຮັດເຕັມທີ່ກັບມັນເລີຍກະບໍ່ໄດ້ເນາະ ເພາະວ່າໜ້າທີ່ເຮົາມັນບໍ່ໄດ້ແມ່ນປູກຜັກໂດຍຕົງເນາະທຸກຄົນເນາະ ກະຄືອາໄສເວລາວ່າງມາເຮັດຊື່ໆເນາະທຸກຄົນເນາະ. ແຕ່ພໍມັນເລີ່ມໃຫຍ່ ເລີ່ມໃຊ້ໄດ້ເນາະທຸກຄົນເນາະ ມັນກະມີປະໂຫຍດ ທຸກຄົນ ປະມານນີ້ເນາະ. ກະຄືບ່າວເຈີເວົ້າແຫຼະທຸກຄົນ ດີກວ່າຊິນັ່ງເບິ່ງໜ້າກັນຊື່ໆເນາະ ອາໄສເວລາວ່າງນີ້ມາເຮັດເປັນປະໂຫຍດເນາະ ປະມານນີ້ເນາະທຸກຄົນເນາະ. ກະພໍໄດ້ກິນເຮົາເອງແດ່ ແລ້ວກະເພື່ອນຮ່ວມງານແດ່ເນາະ ເພາະວ່າເຮົາເຮັດຮ້ານຢູ່ຮ້ານອາຫານນີ້ ກະຄືກິນຢູ່ນຳເຂົາເນາະ ເວົ້າງ່າຍໆ ກະພໍໄດ້ຊ່ວຍເຫຼືອກັນເນາະທຸກຄົນເນາະ ພໍໄດ້ຊ່ວຍເຫຼືອກັນ ບາງສິ່ງບາງຢ່າງແທບຊິບໍ່ໄດ້ຊື້ເລີຍພີ່ນ້ອງ. ໂຕໃດທີ່ເຮົາບໍ່ໄດ້ປູກຈັ່ງໄດ້ຊື້ ທຸກຄົນ ປະມານນັ້ນເນາະ. ບາງສິ່ງບາງຢ່າງທີ່ເຮົາປູກເອງ ເຮົາເຮັດເອງກະບໍ່ໄດ້ຊື້ເນາະພີ່ນ້ອງ ກະປະຢັດໄປໄດ້ຫຼາຍເຕີບເນາະ ກະບໍ່ໄດ້ອອກຕະຫຼາດ. ຄືບັນຍາກາດຍາມແລງພີ່ນ້ອງເອີຍ ຫົດຜັກ ໂອ້ ເຕັມເບິດຂ້າງຫຼັງນີ້. ນີ້ພີ່ນ້ອງ ຫົດນ້ຳຜັກເນາະ ໃສ່ລະບົບສະປຣິງເກີ ບໍ່ຕ້ອງລາກສາຍ ກະໄດ້ລາກຢູ່ ເພາະມັນບໍ່ໄດ້ເຊື່ອມກັນເບິດເດ້ ປະຢັດງົບ. ນີ້ພີ່ນ້ອງ ສຳລັບຄລິບນີ້ກະປະມານນີ້ເນາະທຸກຄົນເນາະ ຈັ່ງໃດກະຝາກກົດໄລ ກົດແຊ ກົດຕິດຕາມເນາະ.